ອົາ ສະບາຍດີພີ່ນ້ອງ FC ທັງຫຼາຍເນາະ, ມື້ນີ້ຂ້າພະເຈົ້າໄດ້ມາແບ່ງປັນສູດສະໝຸນໄພຢາດີໄອໄກ່ຕວນ. ຄືສະໝຸນໄພໄກ່ຕວນມີສາມຢ່າງ ຄືອັນນີ້ຄືຜັກບົ່ວ ບົ່ວແດງ, ອັນນີ້ຄືກະທຽມ ຜັກທຽມ, ໂຕນີ້ນ້ຳເຜິ້ງ. ສາມຢ່າງນີ້ເຮົາມາປະສົມເຂົ້າກັນວ່າຊັ້ນຊະ. ລາຍລະອຽດ ເຮົາມາເບິ່ງຕິດຕາມນຳກັນເດີເນາະ. ອັນທີໜຶ່ງ ຕົວທຳອິດເຮົາມາແກະອັນນັ້ນ ເປືອກກະທຽມອອກ ປະມານ 20 ກີບ ຫຼືວ່າສອງຫົວ ປະມານນີ້ແຫຼະ. 20 ກີບ ສອງຫົວ ແລ້ວກະໄດ້ແລ້ວເນາະ. ແລ້ວມາເກັບເປືອກອັນນີ້ຂອງຜັກບົ່ວ ກະປະມານຢູ່ສີ່ຫາຫ້າຫົວ. ຜັກບົ່ວ ຫົວຜັກບົ່ວນີ້ ເອົາມາທຳຄວາມສະອາດນີ້ ລ້າງອັນນັ້ນຂີ້ເຫຍື້ອອອກມັນຊະ ເອົາມາໃສ່ຄົກ. ເອົາຜັກທຽມທີ່ແກະເປືອກໄວ້ນີ້ ທຳຄວາມສະອາດເໝືອນກັນເນາະ. ເກັບຂີ້ເຫຍື້ອມັນອອກ. ຫຼັງຈາກນັ້ນເຮົາມາຕຳ ບາດນີ້ສອງຢ່າງນີ້ຕຳລວມກັນ. ຕຳໆ ໃຫ້ມັນແຫຼກ. ອັດຕາ ໃຫ້ມັນແຫຼກພໍປະມານສ່ຳນີ້ ຫຼືວ່າລື່ນນີ້ຈັກໜ້ອຍກໍໄດ້. ພໍມັນແຫຼກແລ້ວເນາະ ໄດ້ແລ້ວຊັ້ນ ແລ້ວເຮົາມາຕັກໃສ່ພາຊະນະ ໃສ່ຈອກບໍ ຫຼືວ່າໃສ່ສິ່ງໃດສິ່ງໜຶ່ງກໍໄດ້ເນາະ ແລ້ວແຕ່ຄວາມສະດວກຂອງໃຜຂອງມັນວ່າຊັ້ນຊະ. ນີ້ເນາະ ແລ້ວກໍຫຼັງຈາກນັ້ນເຮົາກໍມາເອົານ້ຳເຜິ້ງທີ່ເຮົາຕຽມໄວ້ ຄືສ່ວນປະກອບຂອງທີ່ເຮົາເຮັດຫັ້ນ ມາເທໃສ່ໃຫ້ມັນທົ່ວ ຫຼືວ່າໃຫ້ມັນຖ້ວມຜັກບົ່ວຜັກທຽມເນາະ. ນີ້ພີ່ນ້ອງ ແລ້ວມາຄົນໄວ້ເນາະ ໃຫ້ມັນເຂົ້າກັນ ແລ້ວມາປະໄວ້ຈັກ 2 ຊົ່ວໂມງ ເພື່ອໃຫ້ທັງສາມຢ່າງນີ້ປະຕິກິລິຍາເຂົ້າກັນ. ເມື່ອໄດ້ເວລາທີ່ເຮົາກະໄວ້ແລ້ວເນາະ ປະມານ 3 ຊົ່ວໂມງ ແລ້ວເຮົາກໍມາກິນຫຼັງອາຫານມື້ໜຶ່ງສອງບ່ວງ ເຊົ້າແລງ ຫຼັງອາຫານ ເຊົ້າບ່ວງໜຶ່ງ ຕອນແລງບ່ວງໜຶ່ງ. ຮັບຮອງວ່າຢາດີໄອ ຫຼືວ່າຜູ້ໃດເປັນໄອຫັ້ນ ແມ່ນຫາຍຂາດແນ່ເນາະ. ຄັນບໍ່ເຊື່ອໃຫ້ພີ່ນ້ອງມາລອງອັນນັ້ນພິສູດເບິ່ງເນາະ ລອງພິສູດດ້ວຍຕົນເອງຈັກອາທິດໜຶ່ງ ຮັບຮອງວ່າດີແທ້ແນ່ນອນ. ຖ້າພີ່ນ້ອງເບິ່ງແລ້ວ ຖ້າວ່າເຫັນວ່າຄລິບນີ້ມີປະໂຫຍດ ໃຫ້ຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ແດ່. ຂໍຂອບໃຈເດີພີ່ນ້ອງເດີ. ມີໃໝ່ໃຫ້ເບິ່ງອີກ ຍັງຫຼາຍຄລິບຢູ່. ຂໍຂອບໃຈ.